ທີ່ລາວເຮົາມີພະລັງເຂັ້ມແຂງ, ເຮົາມີແສງເຍືອງທາງສະຫວ່າງໄສວ, ເຮົາມີພັກນຳພາສະຫຼາດສ່ອງໃສ, ເຮົາຈຶ່ງໄດ້ມີວັນນີ້. ສະຕິລາວເຮົາມີພະລັງລົ້ນເຫຼືອ, ເຮົາຢູ່ເໜືອຄວາມລ້າຫຼັງທາງປັນຍາ, ເຮົາຮຽນຮູ້ສູ້ເອົາທຸກວິຊາ. ຊົມເຊີຍວັນສ້າງຕັ້ງພັກປະຊາຊົນປະຕິວັດລາວ ຄົບຮອບ 70 ປີຢ່າງສຸດໃຈ. ສະບາຍດີທ່ານຜູ້ຊົມທີ່ເຄົາລົບ ແລະ ຮັກແພງທຸກໆທ່ານ. ຂໍຕ້ອນຮັບທ່ານເຂົ້າສູ່ລາຍການແມ່ຍິງລາວ. ທ່ານຜູ້ຊົມ, ມາພົບກັນໃນມື້ນີ້ ກໍຢູ່ໃນທ່າມກາງບັນຍາກາດທີ່ທົ່ວພັກ, ທົ່ວລັດ ແລະ ທົ່ວປວງຊົນລາວທັງຊາດ ສະເຫຼີມສະຫຼອງວັນສ້າງຕັ້ງພັກປະຊາຊົນປະຕິວັດລາວ ຄົບຮອບ 70 ປີ, ວັນທີ 22 ມີນາ 1955 ຫາວັນທີ 22 ມີນາ 2025 ຢ່າງມີເນື້ອໃນຄວາມໝາຍ ແລະ ເປັນຂະບວນການຟົດຟື້ນ. ລາຍການແມ່ຍິງລາວ ຂໍຄຳນັບຊົມເຊີຍຕໍ່ຜົນງານຕະຫຼອດ 70 ປີ ທີ່ພັກປະຊາຊົນປະຕິວັດລາວຍາດມາໄດ້. ພັກປະຊາຊົນລາວໄດ້ນຳພາທຸກໄຊຊະນະຂອງການປະຕິວັດລາວ, ນຳພາປວງຊົນລາວ ກໍຄືເອື້ອຍນ້ອງແມ່ຍິງລາວບັນດາເຜົ່າ ເຂົ້າຮ່ວມພາລະກິດຕໍ່ສູ້ປົດປ່ອຍຊາດ, ຈົນຍາດເອົາເອກະລາດມາໃຫ້ປວງຊົນລາວ. ພ້ອມຍັງສືບຕໍ່ນຳພາປະຕິບັດພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ໃຫ້ຈະເລີນຮຸ່ງເຮືອງເປັນກ້າວໆ ຈົນມາເຖິງປັດຈຸບັນ. ພ້ອມດຽວກັນນີ້, ສະຫະພັນແມ່ຍິງລາວແຕ່ລະຂັ້ນ ພວມຂຸ້ນຂ້ຽວກະກຽມດຳເນີນກອງປະຊຸມໃຫຍ່ຂັ້ນຂອງຕົນໃຫ້ສຳເລັດ, ເພື່ອກະກຽມໃຫ້ແກ່ການເປີດກອງປະຊຸມໃຫຍ່ຜູ້ແທນແມ່ຍິງລາວທົ່ວປະເທດຄັ້ງທີ 9 ໃນປີ 2025 ໄປພ້ອມກັບການຈັດຕັ້ງປະຕິບັດຄຳຂວັນ ແລະ ຂໍ້ແຂ່ງຂັນ 3 ດີຂອງສະຫະພັນແມ່ຍິງລາວ ແລະ ການຈັດຕັ້ງປະຕິບັດວາລະແຫ່ງຊາດ ທີ່ຢູ່ໃນຄວາມຮັບຜິດຊອບຂອງສະຫະພັນແມ່ຍິງລາວ ໃຫ້ສຳເລັດຕາມແຜນທີ່ວາງໄວ້. ທ່ານຜູ້ຊົມ, ໃນວັນທີ 15 ມີນາ 2025 ອະນຸກຳມະການແຂ່ງຂັນ ແລະ ຍ້ອງຍໍ ຮ່ວມກັບນະຄອນຫຼວງວຽງຈັນ ຈັດຂະບວນຍ່າງ ເພື່ອຄຳນັບຊົມເຊີຍວັນສ້າງຕັ້ງພັກປະຊາຊົນປະຕິວັດລາວ ຄົບຮອບ 70 ປີ ທີ່ສວນປະຕູໄຊ, ໂດຍມີສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ ຄະນະບໍລິຫານງານສູນກາງພັກ, ປະທານປະເທດແຫ່ງ ສປປ ລາວ, ມີການນຳພັກລັດ ແລະ ມວນຊົນເຂົ້າຮ່ວມ. ໃນພິທີ, ສະຫາຍ ອະນຸພາບ ຕຸນາລົມ ຄະນະເລຂາທິການສູນກາງພັກ, ເລຂາອົງຄະນະພັກນະຄອນຫຼວງວຽງຈັນ ໄດ້ຂຶ້ນກ່າວເປີດງານ ແລະ ໄດ້ຫວນຄືນໂດຍສັງເຂບຂອງການເຕີບໃຫຍ່ຂະຫຍາຍຕົວຂອງພັກປະຊາຊົນປະຕິວັດລາວ, ພ້ອມຍັງກ່າວວ່າ ຂະບວນຍ່າງຄັ້ງນີ້ແມ່ນໜຶ່ງໃນບັນດາກິດຈະກຳໃນການສະເຫຼີມສະຫຼອງ 3 ວັນປະຫວັດສາດ ທີ່ຄະນະກຳມະການລະດັບຊາດໄດ້ກຳນົດໃຫ້ຈັດຂຶ້ນ ເພື່ອເປັນໂອກາດໃຫ້ພະນັກງານລັດຖະກອນ, ມວນຊົນຊັ້ນຄົນຕ່າງໆ ກໍຄືປວງຊົນຊາວນະຄອນຫຼວງວຽງຈັນ ໄດ້ມາຮ່ວມຂະບວນເພື່ອຄວາມສາມັກຄີເປັນປຶກແຜ່ນ. ສຳລັບກິດຈະກຳໃນຄັ້ງນີ້ ໄດ້ເລີ່ມຈາກສວນປະຕູໄຊ ໄປຮອດໜ້າຫ້ອງວ່າການສຳນັກງານປະທານປະເທດ ແລ້ວກັບມາຫາປະຕູໄຊ, ໂດຍມີມວນຊົນເຂົ້າຮ່ວມຫຼາຍພັນຄົນ. ທ່ານຜູ້ຊົມ, ລຳດັບຕໍ່ໄປຈະນຳສະເໜີຂ່າວການເຄື່ອນໄຫວຂອງສະຫະພັນແມ່ຍິງລາວເປັນຕົ້ນ, ໃນວັນທີ 14 ມີນາ 2025 ສະຫາຍ ນາງ ລາວັນ ສຸດທິສານ ຄະນະພັກ, ຮອງປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ ພ້ອມດ້ວຍຮອງຫົວໜ້າກົມຈັດຕັ້ງພະນັກງານສູນກາງສະຫະພັນແມ່ຍິງລາວ ໄດ້ເຂົ້າຮ່ວມພິທີສະເຫຼີມສະຫຼອງວັນສ້າງຕັ້ງຄະນະຈັດຕັ້ງສູນກາງພັກຄົບຮອບ 70 ປີ. ເປັນກຽດເຂົ້າຮ່ວມພິທີຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດແຫ່ງ ສປປ ລາວ, ມີບັນດາທ່ານການນຳພັກລັດ, ສະມາຊິກພັກ, ພະນັກງານຜູ້ເຮັດວຽກຈັດຕັ້ງຢູ່ສູນກາງ ແລະ ທ້ອງຖິ່ນ, ພ້ອມດ້ວຍແຂກຖືກເຊີນເຂົ້າຮ່ວມຢ່າງພ້ອມພຽງ. ໃນພິທີ, ສະຫາຍ ນາງ ສີໃສ ລືເດດມູນສອນ ກຳມະການກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກ, ຫົວໜ້າຄະນະຈັດຕັ້ງສູນກາງພັກ ໄດ້ລາຍງານກ່ຽວກັບການກຳເນີດ ແລະ ການເຄື່ອນໄຫວແຕ່ລະໄລຍະຂອງຄະນະຈັດຕັ້ງສູນກາງພັກຕະຫຼອດ 70 ປີໂດຍຫຍໍ້. ຈາກນັ້ນ, ທ່ານປະທານປະເທດແຫ່ງ ສປປ ລາວ ໄດ້ເປັນກຽດປະດັບຫຼຽນຄຳແຫ່ງຊາດໃຫ້ຄະນະຈັດຕັ້ງສູນກາງພັກ ທີ່ມີຜົນງານການເຄື່ອນໄຫວອັນສູງສົ່ງ ແລະ ພົ້ນເດັ່ນຕະຫຼອດໄລຍະ 70 ປີຜ່ານມາ. ໂອກາດທີ່ມີຄວາມໝາຍສຳຄັນນີ້, ສະຫາຍ ທອງລຸນ ສີສຸລິດ ໄດ້ຂຶ້ນກ່າວສຸນທອນພົດຕໍ່ພິທີ, ຊຶ່ງມີຄວາມໝາຍສຳຄັນວ່າ 70 ປີແຫ່ງການສ້າງຕັ້ງຄະນະຈັດຕັ້ງສູນກາງພັກ ເປັນ 70 ປີແຫ່ງຄວາມພູມໃຈຕໍ່ຄວາມເຕີບໃຫຍ່ຂອງພັກເຮົາ ແລະ ຂອງຜູ້ປະຕິບັດໜ້າທີ່ໃນວຽກງານຈັດຕັ້ງ, ພະນັກງານທີ່ຖືກມອບໝາຍຄື ການນຳ ແລະ ພະນັກງານທຸກຂັ້ນ ແລະ ທຸກໆຄົນທີ່ເຮັດວຽກຈັດຕັ້ງພະນັກງານຜ່ານມາ ທີ່ໄດ້ອຸທິດເຫື່ອແຮງ ແລະ ສະຕິປັນຍາ ເຂົ້າໃນການປະຕິບັດວຽກງານກໍ່ສ້າງພັກ, ສ້າງພະນັກງານ ແລະ ເຮັດວຽກບູລະນະການຈັດຕັ້ງໃຫ້ພັກ, ໃຫ້ລັດຂອງປະເທດເຮົາ. ໃນເວລາດຽວກັນກໍເປັນ 70 ປີແຫ່ງການສະສົມບົດຮຽນ ແລະ ປະສົບການ, ການນຳພາຂອງວຽກງານຈັດຕັ້ງ ແລະ ພະນັກງານຂອງພັກເຮົາ, ປັບປຸງບູລະນະການຈັດຕັ້ງ ໃຫ້ຕອບສະໜອງໄດ້ຄວາມຮຽກຮ້ອງຕ້ອງການຂອງແນວທາງປ່ຽນແປງໃໝ່ຮອບດ້ານ ແລະ ມີຫຼັກການຂອງພັກ. ກອງປະຊຸມໃຫຍ່ຜູ້ແທນແມ່ຍິງແຂວງເຊກອງ ຄັ້ງທີ 7 ໄດ້ໄຂຂຶ້ນ ແລະ ອັດລົງດ້ວຍຜົນສຳເລັດຢ່າງຈົບງາມ ໃນວັນທີ 14 ມີນາ 2025 ທີ່ສະໂມສອນຫ້ອງວ່າການແຂວງ, ໂດຍການເປັນປະທານກອງປະຊຸມຂອງສະຫາຍນາງ ມະໂນລາ ສຸດທິຈັກ ວ່າການປະທານສະຫະພັນແມ່ຍິງແຂວງ, ໃຫ້ກຽດເຂົ້າຮ່ວມໂດຍ ສະຫາຍ ເຫຼັກໄຫຼ ສີວິໄລ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງແຂວງເຊກອງ, ສະຫາຍນາງ ສິລິກິດ ບຸບຜາ ຄະນະພັກ, ຮອງປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ມີຕາງໜ້າອົງການຈັດຕັ້ງມະຫາຊົນ, ຄະນະພັກ, ຄະນະໜ່ວຍພັກອ້ອມຂ້າງ, ແຂກຖືກເຊີນ ພ້ອມດ້ວຍຜູ້ແທນສົມບູນເຂົ້າຮ່ວມທັງໝົດ 174 ສະຫາຍ, ຍິງ 156 ສະຫາຍ. ໃນວາລະກອງປະຊຸມ, ຜູ້ເຂົ້າຮ່ວມໄດ້ຮັບຟັງການຜ່ານບົດລາຍງານການເມືອງທັງສອງພາກ, ບົດສະຫຼຸບການຈັດຕັ້ງປະຕິບັດແຜນພັດທະນາແມ່ຍິງແຂວງ 5 ປີ 2020 ຫາ 2025 ແລະ ແຜນພັດທະນາແມ່ຍິງແຂວງ 2025 ຫາ 2029 ເຊິ່ງໄດ້ຍົກໃຫ້ເຫັນຜົນສຳເລັດຫຼາຍດ້ານ ເປັນຕົ້ນ ໄດ້ເອົາໃຈໃສ່ສຶກສາອົບຮົມການເມືອງແນວຄິດໃຫ້ສະມາຊິກ ແລະ ພະນັກງານເພດຍິງພາຍໃນແຂວງ ໃຫ້ມີຄຸນສົມບັດສິນທຳປະຕິວັດ, ຮັກສາໄດ້ຄຸນລັກສະນະທີ່ເປັນມູນເຊື້ອຂອງແມ່ຍິງລາວ ແລະ ປຸກລະດົມຊຸກຍູ້ເອື້ອຍນ້ອງແມ່ຍິງ ໃຫ້ເຂົ້າເບິ່ງຂໍ້ມູນຂ່າວສານຜ່ານສື່ອອນລາຍ ເພື່ອໃຫ້ເອື້ອຍນ້ອງແມ່ຍິງໄດ້ຮັບຮູ້ ແລະ ເຂົ້າໃຈຢ່າງເລິກເຊິ່ງ ແລະ ມີຄວາມເອກະພາບສູງຕໍ່ການປະຕິບັດລະບຽບກົດໝາຍ, ລັດຖະທຳມະນູນ, ແນວທາງນະໂຍບາຍຂອງພັກ, ຂອງລັດ, ຊຸກຍູ້ ແລະ ສົ່ງເສີມເອື້ອຍນ້ອງແມ່ຍິງ ໄດ້ຍົກລະດັບທິດສະດີ ແລະ ວິຊາສະເພາະຢູ່ພາຍໃນ ແລະ ຕ່າງປະເທດ 179 ສະຫາຍ. ນອກຈາກນີ້ຍັງໄດ້ຄົ້ນຄວ້າພະນັກງານເພດຍິງທີ່ນອນຢູ່ໃນແຜນສ້າງ, ລົງຊຸກຍູ້ວຽກງານກໍ່ສ້າງຮາກຖານການເມືອງ ແລະ ພັດທະນາຊົນນະບົດຂັ້ນແຂວງລົງເມືອງ, ເມືອງລົງບ້ານ ຈຳນວນ 23 ສະຫາຍ ແລະ ສະມາຊິກສະຫະພັນແມ່ຍິງໄດ້ຮັບບັນຈຸຊັບຊ້ອນໃນຕຳແໜ່ງນຳພາຄຸ້ມຄອງໃນແຕ່ລະຂັ້ນລື່ນຄາດໝາຍ. ໄປຄຽງຄູ່ກັນນີ້, ເອື້ອຍນ້ອງແມ່ຍິງຍັງໄດ້ຮັບນະໂຍບາຍຍ້ອງຍໍຢູ່ໃນແຕ່ລະຂັ້ນ ຈຳນວນ 17,201 ຄົນ ແລະ ໜຶ່ງກົມກອງໄດ້ຮັບຫຼຽນໄຊແຮງງານຊັ້ນສອງ ຂັ້ນລັດຖະບານ. ຫ້າພາກສ່ວນໄດ້ຮັບທຸງໄຊ 3 ດີຂອງສູນກາງສະຫະພັນແມ່ຍິງລາວ ແລະ ວຽກງານການຈັດຕັ້ງປະຕິບັດຂໍ້ແຂ່ງຂັນ 3 ດີຂອງສະຫະພັນແມ່ຍິງລາວ. ປັດຈຸບັນ, ທົ່ວແຂວງມີອົງການຈັດຕັ້ງສະຫະພັນແມ່ຍິງ 343 ໜ່ວຍ, 145 ຮາກຖານ, ມີສະມາຊິກສະຫະພັນແມ່ຍິງທັງໝົດ 19,205 ຄົນ. ໃນນີ້ໄດ້ເຂົ້າຮ່ວມເຊື່ອມຊຶມ ແລະ ປະຕິບັດຂໍ້ແຂ່ງຂັນ 3 ດີ ໄລຍະທີ 1 ແລະ ໄລຍະທີ 2 ທັງໝົດ 343 ໜ່ວຍ, 145 ຮາກຖານ, 203 ບ້ານ, 19,205 ຄົນ. ຜ່ານການຕິດຕາມ, ຊຸກຍູ້ ແລະ ປະເມີນແຕ່ລະໄລຍະ, ສາມາດຄັດເລືອກໄດ້ໜ່ວຍ 3 ດີ 62 ໜ່ວຍ, ຮາກຖານ 3 ດີ 78 ຮາກຖານ, ບ້ານ 3 ດີ 187 ບ້ານ ແລະ ສະມາຊິກ 3 ດີ ປະເພດ 1 ຈຳນວນ 12,631 ຄົນ, ສະມາຊິກ 3 ດີ ປະເພດ 2 ຈຳນວນ 4,751 ຄົນ. ໂອກາດນີ້, ຜູ້ເຂົ້າຮ່ວມກອງປະຊຸມໄດ້ຮັບຟັງການປະກອບຄຳເຫັນຈາກຕາງໜ້າສະຫະພັນແມ່ຍິງເມືອງດາກຈຶງ, ຄະນະຈັດຕັ້ງແຂວງ ແລະ ຄອບຄົວຕົວແບບບ້ານກັນດອນ ເມືອງທ່າແຕງ. ໃນວາລະກອງປະຊຸມຍັງໄດ້ຜ່ານຂໍ້ຕົກລົງວ່າດ້ວຍການຍ້ອງຍໍຄະນະບໍລິຫານງານສະຫະພັນແມ່ຍິງແຂວງເຊກອງ ສະໄໝທີ 6 ທີ່ມີຜົນງານການນຳພາຊີ້ນຳວຽກງານແມ່ຍິງໄລຍະ 5 ປີ ຈຳນວນ 21 ທ່ານ. ຫຼັງຈາກນັ້ນ, ຜູ້ແທນສົມບູນໄດ້ປ່ອນບັດຄັດເລືອກເອົາຄະນະບໍລິຫານງານສະຫະພັນແມ່ຍິງແຂວງຊຸດໃໝ່ ຈຳນວນ 23 ສະຫາຍ. ກອງປະຊຸມຄັ້ງປະຖົມມະລຶກໄດ້ເຫັນດີເປັນເອກະພາບ ເລືອກເອົາສະຫາຍນາງ ມະໂນລາ ສຸດທິຈັກ ເປັນປະທານ, ສະຫາຍນາງ ບົວພັນ ວົງເສດຖາ ເປັນຮອງປະທານ ທັງເປັນປະທານກວດກາ, ສະຫາຍນາງ ເພັດດາແກ້ວ ພົນສາລາດ ເປັນຮອງປະທານ ແລະ ສະຫາຍນາງ ບຸນຖະໜອມ ສີສຸມານ ເປັນຮອງປະທານກວດກາ. ພ້ອມນີ້ກອງປະຊຸມຍັງໄດ້ຄັດເລືອກເອົາຜູ້ແທນສົມບູນ ແລະ ສຳຮອງ ໄປຮ່ວມກອງປະຊຸມໃຫຍ່ຜູ້ແທນແມ່ຍິງລາວທົ່ວປະເທດຄັ້ງທີ 9 ຈຳນວນ 10 ສະຫາຍ. ໂອກາດທີ່ມີຄວາມໝາຍສຳຄັນນີ້, ຜູ້ເຂົ້າຮ່ວມກອງປະຊຸມໄດ້ຮັບຟັງການໂອ້ລົມຈາກສະຫາຍ ເຫຼັກໄຫຼ ສີວິໄລ ແລະ ສະຫາຍນາງ ສິລິກິດ ບຸບຜາ, ເຊິ່ງທັງສອງທ່ານໄດ້ເນັ້ນໃຫ້ຄະນະສະຫະພັນແມ່ຍິງແຂວງຊຸດໃໝ່ ສືບຕໍ່ເອົາໃຈໃສ່ສຶກສາອົບຮົມການເມືອງແນວຄິດໃຫ້ສະມາຊິກສະຫະພັນແມ່ຍິງ, ກໍຄືເອື້ອຍນ້ອງແມ່ຍິງພາຍໃນແຂວງ ໃຫ້ມີຄວາມໜັກແໜ້ນ, ເອົາໃຈໃສ່ຄົ້ນຄວ້າລະບຽບກົດໝາຍຂອງສະຫະພັນແມ່ຍິງລາວ ທີ່ຕິດພັນກັບເອື້ອຍນ້ອງແມ່ຍິງໃຫ້ເລິກເຊິ່ງ, ພ້ອມທັງເອົາໃຈໃສ່ຈັດຕັ້ງປະຕິບັດພາລະບົດບາດ, ສິດ, ໜ້າທີ່ຂອງຕົນ ເພື່ອໃຫ້ເຂົ້າເຖິງແນວຄິດຈິດໃຈຂອງເອື້ອຍນ້ອງແມ່ຍິງໃຫ້ຫຼາຍຂຶ້ນ, ຕັ້ງໜ້າຝຶກຝົນຫຼໍ່ຫຼອມຕົນເອງ, ຍົກລະດັບຄວາມຮູ້ຄວາມສາມາດທຸກດ້ານ, ຕັ້ງໜ້າປັບປຸງການຈັດຕັ້ງ ແລະ ບຸກຄະລາກອນໃຫ້ມີຄວາມເຂັ້ມແຂງ, ແບ່ງງານແບ່ງຄວາມຮັບຜິດຊອບກັນຢ່າງຄັກແນ່, ປັບປຸງວິທີເຮັດວຽກໃຫ້ແທດເໝາະກັບຕົວຈິງ ແລະ ຮາກຖານ, ສືບຕໍ່ປະຕິບັດຄຳຂວັນ ແລະ ຂໍ້ແຂ່ງຂັນສາມດີໃຫ້ເປັນຂະບວນຟົດຟື້ນ, ມີຜົນສຳເລັດ ແລະ ຕໍ່ເນື່ອງ, ເພື່ອກະກຽມສ້າງທຸກເງື່ອນໄຂໃຫ້ແກ່ການດຳເນີນກອງປະຊຸມສາມຂັ້ນ ກອງປະຊຸມໃຫຍ່ຜູ້ແທນແມ່ຍິງລາວທົ່ວປະເທດຄັ້ງທີ 9 ພ້ອມກັນຕັດສິນ, ສູ້ຊົນຜ່ານຜ່າຄວາມຫຍຸ້ງຍາກຕ່າງໆ, ເຮັດຫຼ້ອນໜ້າທີ່ການເມືອງທີ່ພັກລັດມອບໝາຍໃຫ້, ຮັກສາໄດ້ຄຸນລັກສະນະທີ່ເປັນມູນເຊື້ອຂອງແມ່ຍິງລາວ, ກໍຄືແມ່ຍິງແຂວງ, ໄວ້ໃຫ້ລຸ້ນສືບທອດຕໍ່ໄປ. ໂອກາດດຽວກັນນີ້, ສູນກາງສະຫະພັນແມ່ຍິງລາວ ໄດ້ມອບເງິນຊຸກຍູ້ກອງປະຊຸມໃຫຍ່ຜູ້ແທນແມ່ຍິງແຂວງເຊກອງ ຄັ້ງທີ 7 ຈຳນວນ 20 ລ້ານກີບ. ທ່ານຜູ້ຊົມ, ເນື່ອງໃນໂອກາດວັນແມ່ຍິງສາກົນ ຄົບຮອບ 115 ປີ, ຫຼາຍພາກສ່ວນກໍຍັງສືບຕໍ່ສະເຫຼີມສະຫຼອງວັນສຳຄັນດັ່ງກ່າວຢ່າງມີເນື້ອໃນຄວາມໝາຍ, ເປັນຕົ້ນ ສະຫະພັນແມ່ຍິງກະຊວງການເງິນ, ສະຫະພັນແມ່ຍິງກະຊວງແຜນການ ແລະ ການລົງທຶນ. ທີ່ທ່ານໄດ້ຮັບຊົມຜ່ານໄປນັ້ນ ກໍແມ່ນຂ່າວການເຄື່ອນໄຫວຂອງສະຫະພັນແມ່ຍິງລາວ. ທ່ານຜູ້ຊົມ, ຈາກນີ້ພັກຜ່ອນກັນກ່ອນ, ແລ້ວຈຶ່ງກັບເຂົ້າມາໃນໄລຍະຖັດໄປຂອງທາງລາຍການ. ການໃຊ້ຄວາມຮຸນແຮງຕໍ່ແມ່ຍິງບໍ່ແມ່ນບັນຫາເລັກນ້ອຍ, ແຕ່ເປັນສິ່ງທີ່ທຸກຄົນຄວນແກ້ໄຂ. ມັນແມ່ນບັນຫາຂອງສັງຄົມ, ບໍ່ແມ່ນບັນຫາຂອງບຸກຄົນ. ຮ່ວມແຮງຮ່ວມໃຈ ແກ້ໄຂທຸກຮູບແບບການໃຊ້ຄວາມຮຸນແຮງຕໍ່ແມ່ຍິງ. ຄວາມຮຸນແຮງຕໍ່ແມ່ຍິງສາມາດເກີດຂຶ້ນໄດ້ທຸກບ່ອນ, ທຸກເວລາ ແລະ ກັບທຸກໆຄົນໃນສັງຄົມ, ບໍ່ວ່າຈະເປັນຄົນຮັ່ງ, ຄົນທຸກ, ການສຶກສາສູງ ຫຼື ຕ່ຳ, ທຸກສາຂາວິຊາອາຊີບ. ຄວາມຮຸນແຮງຕໍ່ແມ່ຍິງມີສີ່ປະເພດດັ່ງນີ້: ຄວາມຮຸນແຮງຕໍ່ຮ່າງກາຍ, ຄວາມຮຸນແຮງຕໍ່ຈິດໃຈ, ຄວາມຮຸນແຮງທາງເພດ, ຄວາມຮຸນແຮງຕໍ່ຊັບສິນ ຫຼື ເສດຖະກິດ. ຖ້າທ່ານພົບເຫັນໃຜທີ່ຕ້ອງການຄວາມຊ່ວຍເຫຼືອ, ທ່ານສາມາດລາຍງານຕໍ່ບັນດາການຈັດຕັ້ງທີ່ກ່ຽວຂ້ອງ. ອີງຕາມມາດຕະຖານການດຳເນີນງານການປົກປ້ອງ ແລະ ການບໍລິການຊ່ວຍເຫຼືອທາງດ້ານສັງຄົມແກ່ແມ່ຍິງ ແລະ ເດັກຍິງທີ່ຖືກຄວາມຮຸນແຮງໃນ ສປປ ລາວ. ການປົກປ້ອງ ແລະ ການຊ່ວຍເຫຼືອອັນຈຳເປັນແກ່ຜູ້ຖືກເຄາະຮ້າຍປະກອບມີ ທ່ານສາມາດໂທຫາເບີໂທໃຫ້ຄຳປຶກສາຂອງສະຫະພັນແມ່ຍິງລາວ. ແລະ ສາຍດ່ວນສູນກາງສະຫະພັນແມ່ຍິງລາວ 1362. ໂອ້ຍ ເລີກວຽກລະ. ອ້າຍນ້ອຍ ໄປດື່ມຕໍ່ບໍ່? ໄປນັ່ງດື່ມຕໍ່ຈັກໜ້ອຍບໍ່? ເອົາ ໄປໃສອີກ? ບ່ອນເກົ່າຫັ້ນລະ ບ່ອນເກົ່າມື້ວານນີ້ລະ. ມີຜູ້ສາວຫັ້ນບໍ່? ຄືວ່າຢາກໄປອີກ? ບໍ່ ພໍດີຍັງບໍ່ຢາກກັບນະ ເພາະວ່າມື້ວານນີ້ໄປກິນເມົາແລ້ວແບບກັບເມືອເຮືອນແລ້ວມີປາກສຽງກັບລູກກັບເມຍໜ້ອຍໜຶ່ງ ກໍເລີຍວ່າໄດ້ລົງໄປຊຸກເພິ່ນລົ້ມ ເພິ່ນກໍເຈັບໜ້ອຍໜຶ່ງແຫຼະ ກໍເລີຍແບບຍັງບໍ່ຢາກກັບ ຮູ້ສຶກຜິດນະ ຍັງບໍ່ຢາກກັບນະ. ໂອ້ ບໍ່ຢາກກັບເຮືອນແລ້ວຢາກໄປດື່ມຕໍ່ເພື່ອໃຫ້ມັນລືມຫັ້ນຫວາ? ໂອ້ ບໍ່ເຮັດໄດ໋ນ້ອງເອີຍ ແນວນັ້ນບໍ່ເຮັດໄດ໋. ອ້າຍຢາກແນະນຳນ້ອງແນວນີ້ ການໃຊ້ຄວາມຮຸນແຮງກັບຄອບຄົວ ກັບລູກກັບເມຍນະ ມັນຜິດກົດໝາຍເດ້ນ້ອງເອີຍ. ອ້າຍແນະນຳນ້ອງນີ້ນະ ແຕ່ນີ້ຕໍ່ໄປບໍ່ຢາກໃຫ້ເຮັດໄດ້ບໍ່ ຈັ່ງຊີ້ນະ. ລະໃຫ້ນ້ອງຫັ້ນກັບເມືອກ່ອນສາ ອ້າຍວ່ານະ ເລື່ອງດື່ມຫັ້ນໃຫ້ຢຸດສາກ່ອນ ບໍ່ຟ້າວ ກັບໄປທຳຄວາມເຂົ້າໃຈ ໄປປັບຄວາມເຂົ້າໃຈ ໄປຂໍໂທດກັບລູກກັບເມຍທີ່ວ່າໄດ້ເຮັດໄປແລ້ວນະ. ກັບໄປແລ້ວໄປເວົ້າກັບລາວ ແຕ່ນີ້ຕໍ່ໄປຂ້ອຍຈະບໍ່ເຮັດໃຫ້ເຈົ້າເປັນອັນນີ້ອີກ ເພື່ອໃຫ້ຄອບຄົວເຮົາມີຄວາມສຸກ ຈະເລີນຮຸ່ງເຮືອງ ໃຫ້ເປັນຄອບຄົວທີ່ອົບອຸ່ນ ຖືວ່ານຳພາຄອບຄົວກັບລູກກັບເມຍນີ້ໄປໃນທາງທີ່ດີ ແຕ່ວ່າບໍ່ໃຫ້ເຮັດຫັ້ນນະ. ໄດ້ບໍ່? ອ້າຍເວົ້ານີ້ໄດ້ບໍ່? ຢຸດກ່ອນ ມື້ນີ້ບໍ່ດື່ມ. ໂດຍ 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 ຂອບໃຈເດີ. ແນວຊັ້ນນ້ອງກະເລີກວຽກແລ້ວ ຊິກັບເຮືອນແລ້ວຊັ້ນນະ. ກັບໄປຊະນ້ອງ ກັບໄປຊະ. ໂດຍ ໂດຍ ໂອເຄ ຂອບໃຈຫຼາຍເດີ. ໂອ້ ເອົາ ກັບ ກັບ. ກັບເຂົ້າສູ່ລາຍການແມ່ຍິງລາວ. ທ່ານຜູ້ຊົມ, ເນື່ອງໃນໂອກາດວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ທ່ານນາງ ອາລີ ວົງໜໍ່ບຸນທຳ ກຳມະການສູນກາງພັກ, ເລຂາຄະນະພັກ, ປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ ໄດ້ໃຫ້ສຳພາດກ່ຽວກັບວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ ແລະ ຜົນງານຂອງອົງຄະນະພັກສູນກາງສະຫະພັນແມ່ຍິງລາວໂດຍຫຍໍ້. ເຊີນທ່ານຮັບຊົມໄດ້. ຂ້າພະເຈົ້າຮູ້ສຶກພາກພູມໃຈເປັນຢ່າງຍິ່ງ ທີ່ໄດ້ກຳເນີດເຕີບໃຫຍ່ພາຍໃຕ້ຮົ່ມທຸງໄຊຂອງພັກ, ພ້ອມທັງໄດ້ຮັບການສຶກສາອົບຮົມ, ບົ່ມເພາະ, ຝຶກຝົນຫຼໍ່ຫຼອມ ແລະ ກໍ່ສ້າງຈາກພັກປະຊາຊົນປະຕິວັດລາວ ໃນຕະຫຼອດໄລຍະແຫ່ງການເຄື່ອນໄຫວປະຕິວັດຂອງຕົນ. ຕະຫຼອດໄລຍະສ້າງຕັ້ງ, ຕໍ່ສູ້, ເຕີບໃຫຍ່, ຂະຫຍາຍຕົວ ແລະ ນຳພາການປະຕິວັດ 70 ປີຜ່ານມາ, ພັກໄດ້ຍຶດໝັ້ນຢ່າງສະເໝີຕົ້ນສະເໝີປາຍຕໍ່ອຸດົມການສັງຄົມນິຍົມ ດ້ວຍການສ້າງ ແລະ ບູລະນະລະບອບປະຊາທິປະໄຕປະຊາຊົນ ຕາມເສັ້ນທາງກ້າວຂຶ້ນສັງຄົມນິຍົມຢ່າງໜັກແໜ້ນ, ສາມາດຍາດໄດ້ຜົນງານໃຫຍ່ຫຼວງ, ມີຄວາມໝາຍປະຫວັດສາດ, ປະຕິບັດສອງໜ້າທີ່ຍຸດທະສາດ ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ມີຜົນສຳເລັດເປັນກ້າວໆ. ພັກ ແລະ ລັດຖະບານຍາມໃດກໍໄດ້ໃຫ້ຄວາມສຳຄັນ, ເອົາໃຈໃສ່ຊຸກຍູ້ສົ່ງເສີມ, ສ້າງເງື່ອນໄຂອຳນວຍຄວາມສະດວກໃຫ້ອົງການຈັດຕັ້ງສະຫະພັນແມ່ຍິງລາວ ກໍຄືເອື້ອຍນ້ອງແມ່ຍິງລາວບັນດາເຜົ່າ ໄດ້ພັດທະນາຕົນເອງໃນທຸກດ້ານ. ເຊິ່ງກອງປະຊຸມໃຫຍ່ຂອງພັກປະຊາຊົນປະຕິວັດລາວ ໃນແຕ່ລະຄັ້ງກໍໄດ້ວາງແນວທາງ, ແຜນນະໂຍບາຍທີ່ຕິດພັນກັບວຽກງານແມ່ຍິງຫັ້ນອອກ ເພື່ອໃຫ້ອົງການຈັດຕັ້ງສະຫະພັນແມ່ຍິງລາວຫັ້ນ ສາມາດນຳໄປຜັນຂະຫຍາຍ ແລະ ຈັດຕັ້ງປະຕິບັດໃນແຕ່ລະໄລຍະຢ່າງມີຜົນສຳເລັດຢ່າງກ້າວໆ. ໄລຍະຜ່ານມານີ້ກໍຖືວ່າພັກໄດ້ວາງນະໂຍບາຍຫັ້ນແຫຼະ, ແນວທາງນະໂຍບາຍເນາະ ຕໍ່ການພັດທະນາແມ່ຍິງຫັ້ນຢ່າງຖືກຕ້ອງ ແລະ ສອດຄ່ອງກັບສະພາບຄວາມເປັນຈິງຂອງແມ່ຍິງລາວ ແລະ ສາກົນ. ນັບແຕ່ມື້ສ້າງຕັ້ງເປັນຕົ້ນມາ, ພັກຖືແມ່ຍິງຫັ້ນເປັນກຳລັງແຮງອັນສຳຄັນ ແລະ ໃຫຍ່ຫຼວງໃນທຸກຂົງເຂດວຽກງານ. ເນື່ອງຈາກວ່າແມ່ຍິງຫັ້ນກວມຈຳນວນເຄິ່ງໜຶ່ງຂອງພົນລະເມືອງ, ມີບົດບາດສູງໃນການຜະລິດ ແລະ ເປັນກຳລັງແຮງພິເສດທີ່ຜະລິດຊັບພະຍາກອນມະນຸດທາງດ້ານປະລິມານ ແລະ ຄຸນນະພາບ. ໄດ້ມີນິຕິກຳເນາະ, ກົດໝາຍວ່າດ້ວຍສະຫະພັນແມ່ຍິງລາວ, ກົດໝາຍສົ່ງເສີມຄວາມສະເໝີພາບຍິງຊາຍ, ກົດໝາຍວ່າດ້ວຍການພັດທະນາ ແລະ ປົກປ້ອງແມ່ຍິງ ແລະ ເດັກນ້ອຍ ແລະ ກົດໝາຍທີ່ກ່ຽວຂ້ອງອີກຫຼາຍສະບັບ ໄດ້ສ້າງກົນໄກເພື່ອສົ່ງເສີມຄວາມກ້າວໜ້າແມ່ຍິງໃນຂັ້ນຕ່າງໆ. ອົງຄະນະພັກສູນກາງສະຫະພັນແມ່ຍິງລາວຫັ້ນ ຖືວ່າມີ 10 ໜ່ວຍພັກ, ມີສະມາຊິກພັກຫັ້ນທັງໝົດຫັ້ນ 154 ສະຫາຍ. ໃນນີ້ຫັ້ນຖືວ່າເປັນສະມາຊິກພັກສົມບູນຫັ້ນ 140 ສະຫາຍ, ເປັນສະມາຊິກພັກສຳຮອງຫັ້ນ 14 ສະຫາຍ. ຄະນະພັກສູນກາງສະຫະພັນແມ່ຍິງລາວ ໄດ້ນຳພາຊີ້ນຳຫັ້ນ ການເຄື່ອນໄຫວວຽກງານຕົວຈິງຕາມພາລະບົດບາດ, ໜ້າທີ່ ແລະ ສິດຂອງຄະນະບໍລິຫານງານພັກ ສສຍລ ຄຽງຄູ່ກັບການນຳພາຊີ້ນຳ ແລະ ບັນຊາຕົວຈິງໃນການຜັນຂະຫຍາຍແນວທາງນະໂຍບາຍຂອງພັກລັດ, ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 9 ນີ້ ແລະກະແຜນພັດທະນາແມ່ຍິງແຫ່ງຊາດ 5 ປີ 2021 ແລະ 2025 ມີ 10 ແຜນງານ ແລະ 65 ໂຄງການ, ສາມແຜນດຳເນີນງານແຫ່ງຊາດຂອງຄະນະກຳມະການແຫ່ງຊາດເພື່ອຄວາມກ້າວໜ້າຂອງແມ່ຍິງ ແລະ ແມ່ ແລະ ເດັກເນາະ, ມີ 30 ໂຄງການຈຸດສຸມບຸລິມະສິດ ແລະ 74 ກິດຈະກຳໃນການປະຕິບັດວາລະແຫ່ງຊາດ ແລະ ການຫັນປ່ຽນຢ່າງແຂງແຮງເລິກເຊິ່ງວຽກງານພະນັກງານ ສຸມໃສ່ຊີ້ນຳການຈັດຕັ້ງປະຕິບັດເກົ້າຄາດໝາຍສູ້ຊົນ ແລະກະ 10 ແຜນງານ ແລະກະ 30 ໂຄງການຈຸດສຸມຂອງແຜນພັດທະນາແມ່ຍິງ. ຄຽງຄູ່ກັບການນຳພາຊີ້ນຳວຽກງານດ້ານຕ່າງໆ ໃນການຊຸກຍູ້ສາມອົງການຈັດຕັ້ງມະຫາຊົນເຄື່ອນໄຫວຕາມພາລະບົດບາດ, ໜ້າທີ່ ແລະ ການຈັດຕັ້ງປະຕິບັດຄຳຂວັນແຂ່ງຂັນຂອງອົງການຈັດຕັ້ງຂອງອົງການຫັ້ນ ເຊິ່ງຕິດພັນກັບການປະຕິບັດວຽກງານວິຊາສະເພາະ ແລະ ຂະບວນການແຂ່ງຂັນຮັກສາ ແລະ ພັດທະນາທີ່ຕາມແຜນການທີ່ວາງໄວ້ຫັ້ນ. ໃນໂອກາດທີ່ມີຄວາມໝາຍສຳຄັນນີ້, ຕາງໜ້າໃຫ້ຄະນະພັກ, ຄະນະປະທານສູນກາງສະຫະພັນແມ່ຍິງລາວ ຂໍອວຍພອນໄຊອັນປະເສີດ ບັນດາສະຫາຍການນຳພັກລັດ ທັງສູນກາງ ແລະ ທ້ອງຖິ່ນ ຈົ່ງມີສຸຂະພາບແຂງແຮງ, ມີຜົນສຳເລັດໃນໜ້າທີ່ວຽກງານ, ພ້ອມທັງສືບຕໍ່ນຳພາຊີ້ນຳສະມາຊິກພັກ, ພະນັກງານໃນຂົງເຂດຂອງຕົນ ໃຫ້ປະກອບສ່ວນຢ່າງຕາງໜ້າເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ທີ່ທ່ານຮັບຊົມຜ່ານໄປນັ້ນ ກໍແມ່ນການໃຫ້ສຳພາດຂອງທ່ານນາງ ອາລີ ວົງນໍບຸນທຳ ກຳມະການສູນກາງພັກ, ເລຂາຄະນະພັກ, ປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ ກ່ຽວກັບວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ ແລະ ຜົນງານຂອງອົງຄະນະພັກສູນກາງສະຫະພັນແມ່ຍິງລາວ. ທ່ານຜູ້ຊົມ, ຈາກນີ້ພັກຜ່ອນກັນອີກຄັ້ງໜຶ່ງ ແລ້ວຈຶ່ງກັບເຂົ້າມາໃນໄລຍະສຸດທ້າຍຂອງທາງລາຍການ. ໂທດທີ່ອ້າຍຜິດໄປ ລົມພັດທຳຮ້າຍໃຫ້ໃຈຂອງນ້ອງປີປົນ ທັງດ່າທັງຕີ ເຮັດໃຫ້ໃຈກາຍໝອງໝົນ ສັ່ງຫົວໃຈຕົນ ໜ້າອາຍທຳຮ້າຍຜູ້ຍິງ. ອ້າຍເອີຍ ດຽວນີ້ລັດມີກົດໝາຍ ຄຸ້ມຄອງເອົາໄວ້ ສິດທິເດັກ ແລະ ຜູ້ຍິງ. ອ້າຍຢ່າເມີນເສີຍ ລະເລີຍໂທດຈະທັງຄີ ເຮັດແທ້ທຳຈິງ ໃນຂະບວນການກົດໝາຍ. ໂອ້ ອ້າຍຮູ້ແລ້ວ ຈະບໍ່ທຳຮ້າຍນ້ອງນາງ ຄອບຄົວຢູ່ຮຽງຄຽງຂ້າງ ດູແລລູກເຕົ້າຍິງຊາຍ. ຖ້າອ້າຍພັງພາດ ຈົ່ງຊ່ວຍຢັບຢັ້ງເຕືອນໄວ້ ສິດສາເມີພາບຍິງຊາຍ ບໍ່ມີໃຜຕ້ອງທຳຮ້າຍກັນ. ຢຸດ ຢຸດ ຢຸດໃຊ້ຄວາມຮຸນແຮງຕໍ່ນ້ອງ ແລະ ລູກສາວເດີອ້າຍ. ໂດຍ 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 ອ້າຍຈະບໍ່ເຮັດອີກແລ້ວ. ໂອ້ ພໍ່ຍອດຊາຍ ເຈົ້າຢ່າໃຈຮ້າຍໄດ້ບໍ່? ບໍ່ຢາກພົບພໍ້ຄຳເວົ້າທຳຮ້າຍຈິດໃຈ ອາລົມບໍ່ດີ ຢ່າມາຕີໂພຍຕີພາຍ ນ້ອງຄົນເດີອ້າຍ ບໍ່ແມ່ນທີ່ປ່ອຍອາລົມ. ໂອ້ ນ້ອງນາງເອີຍ ຂໍໂທດທີ່ອ້າຍຜິດໄປ ລົມພັດທຳຮ້າຍໃຫ້ໃຈຂອງນ້ອງປີປົນ ທັງດ່າທັງຕີ ເຮັດໃຫ້ໃຈກາຍໝອງໝົນ ສັ່ງຫົວໃຈຕົນ ໜ້າອາຍທຳຮ້າຍຜູ້ຍິງ. ອ້າຍເອີຍ ດຽວນີ້ລັດມີກົດໝາຍ ຄຸ້ມຄອງເອົາໄວ້ ສິດທິເດັກ ແລະ ຜູ້ຍິງ. ອ້າຍຢ່າເມີນເສີ ບໍ່ທຳຮ້າຍນ້ອງນາງ ຄອບຄົວຢູ່ຮຽງຄຽງຂ້າງ ດູແລລູກເຕົ້າຍິງຊາຍ. ຖ້າອ້າຍພັງພາດ ຈົ່ງຊ່ວຍຢັບຢັ້ງເຕືອນໄວ້ ສິດສາເມີພາບຍິງຊາຍ ບໍ່ມີໃຜຕ້ອງທຳຮ້າຍກັນ. ນັບແຕ່ປີ 2003 ເປັນຕົ້ນມາ, ກອງທຶນຫຼຸດຜ່ອນຄວາມທຸກຍາກໄດ້ເຮັດໜ້າທີ່ໃນການແກ້ໄຂຄວາມທຸກຍາກຢູ່ເຂດຊົນນະບົດຫ່າງໄກສອກຫຼີກ, ໂດຍສະເພາະແມ່ນເອົາໃຈໃສ່ສົ່ງເສີມສິດສະເໝີພາບລະຫວ່າງຍິງຊາຍ ແລະ ການມີສ່ວນຮ່ວມຂອງກຸ່ມຜູ້ດ້ອຍໂອກາດໃນວຽກງານພັດທະນາ ແລະ ແກ້ໄຂຄວາມທຸກຍາກໃນຊຸມຊົນຂອງເຂົາເຈົ້າເອງ, ເນື່ອງຈາກວ່າແມ່ຍິງແມ່ນຜູ້ທີ່ມີຄວາມເຂົ້າໃຈສະພາບຊີວິດການເປັນຢູ່ໃນຄອບຄົວ ກໍຄືຊຸມຊົນຫຼາຍກວ່າຜູ້ຊາຍ, ເພາະວ່າແມ່ຍິງເປັນຜູ້ແບກຫາບພາລະຄອບຄົວໃນແຕ່ລະວັນ. ເວົ້າລວມແລ້ວ, ແມ່ຍິງເປັນຜູ້ເບິ່ງແຍງ ແລະ ເອົາໃຈໃສ່ຊີວິດການເປັນຢູ່ຂອງສະມາຊິກໃນຄອບຄົວເກືອບທັງໝົດ, ກໍເພື່ອໃຫ້ສະມາຊິກໃນຄອບຄົວກິນອີ່ມ, ນຸ່ງອຸ່ນ ແລະ ມີຄວາມສຸກ. ຍ້ອນແນວນີ້, ທລຍ ຈຶ່ງຊຸກຍູ້ ແລະ ສ້າງໂອກາດໃຫ້ແມ່ຍິງໄດ້ເຂົ້າຮ່ວມໃນທຸກຂະບວນການຂອງວຽກງານພັດທະນາຊຸມຊົນ ແລະ ແກ້ໄຂຄວາມທຸກຍາກພາຍໃນບ້ານຂອງເຂົາເຈົ້າໃຫ້ຫຼາຍກວ່າເມື່ອກ່ອນ, ໂດຍເລີ່ມຈາກການວາງແຜນ, ການນຳສະເໜີຄວາມຕ້ອງການ, ການດຳເນີນການຈັດຕັ້ງປະຕິບັດ ແລະ ການຄຸ້ມຄອງນຳໃຊ້ນັ້ນເອງ. ກັບເຂົ້າສູ່ໄລຍະສຸດທ້າຍຂອງທາງລາຍການ. ທ່ານຜູ້ຊົມ, ສຳລັບໄລຍະສຸດທ້າຍນີ້, ຖ້າຫາກທ່ານຜູ້ຊົມທ່ານໃດຢາກມີຄຳຄິດຄຳເຫັນ ຫຼື ຂໍ້ຕຳໜິຕິຊົມລາຍການ, ທ່ານກໍສາມາດໂທລະສັບເຂົ້າມາໄດ້ຕາມເບີທີ່ຂຶ້ນຢູ່ໃນໜ້າຈໍຂະນະນີ້. ນອກຈາກນີ້, ທ່ານຜູ້ຊົມຍັງສາມາດເບິ່ງລາຍການແມ່ຍິງລາວໄດ້ທາງຢູທູບ ໂດຍພິມຄຳວ່າລາຍການແມ່ຍິງລາວ ຫຼືວ່າຈະເຂົ້າໄປທີ່ເວັບໄຊກໍໄດ້ເຊັ່ນດຽວກັນ ທີ່ www.laowomenunion.org.la. ທ່ານຜູ້ຊົມ, ຢາເສບຕິດເປັນອັນຕະລາຍຕໍ່ສຸຂະພາບ ແລະ ອະນາຄົດຂອງຄົນຮຸ່ນໜຸ່ມທີ່ເປັນຮຸ່ນສືບທອດ, ທີ່ເປັນກຳລັງແຮງສຳຄັນໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ດັ່ງນັ້ນ, ພວກເຮົາທຸກຄົນຈົ່ງຮ່ວມແຮງຮ່ວມໃຈກັນ ຕ້ານ ແລະ ສະກັດກັ້ນບັນຫາຢາເສບຕິດໃຫ້ໝົດໄປຈາກສັງຄົມລາວ. ທ່ານຜູ້ຊົມ, ມາຮອດນີ້ເວລາຂອງທາງລາຍການກໍໝົດລົງແລ້ວ. ຜູ້ດຳເນີນລາຍການພ້ອມດ້ວຍທີມງານລາຍການແມ່ຍິງລາວ ຂໍລາທ່ານຜູ້ຊົມໄປກ່ອນ, ພົບກັນໃໝ່ໃນມື້ໜ້າ. ສຳລັບມື້ນີ້ຂໍຂອບໃຈ, ສະບາຍດີ.